ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບບັນດາທ່ານເຂົ້າສູ່ລາຍການຄົ້ນຫາມາເລົ່າ. ທີມງານລາຍການພວກເຮົາມາຢູ່ເມືອງແບງ ແລະ ຢາກມາຮູ້ກ່ຽວກັບສະພາບຈຸດພິເສດຂອງເມືອງແບງນີ້ ມີການພັດທະນາເສດຖະກິດຄືຈັ່ງໃດ ແລະ ພືດຫຼັກຕົ້ນຕໍ ໂດຍສະເພາະແມ່ນການສົ່ງເສີມປະຊາຊົນ ຫັດຖະກຳບໍ່ ຫຼືວ່າການປັ້ນຫຼໍ່ໄຫຕ່າງໆ ທາງເມືອງເພິ່ນກໍຖືວ່າເປັນເມືອງໜຶ່ງທີ່ມີອັນພົ້ນເດັ່ນ. ດັ່ງນັ້ນ ທາງລາຍການພວກເຮົາຈຶ່ງໄດ້ມາສຳພາດທ່ານຮອງເຈົ້າເມືອງ ທ່ານ ສອນເພັດ ອິນທະປັນຍາສັກ. ເຈົ້າ ສະບາຍດີທ່ານ. ເຈົ້າ. ເຈົ້າ ຂອບໃຈຫຼາຍທີ່ສະຫຼະເວລາພາພວກເຮົາມາສຳພາດໃນມື້ນີ້. ດັ່ງນັ້ນ ຢາກຮຽນຖາມທ່ານວ່າ ໄລຍະທີ່ຜ່ານມາ ໂດຍສະເພາະແມ່ນສະພາບເສດຖະກິດ ການພັດທະນາເສດຖະກິດສັງຄົມຢູ່ທາງເມືອງພວກເຮົານີ້ເປັນຄືໃດແດ່ເຈົ້າ? ຊັ້ນສະພາບການພັດທະນາເສດຖະກິດສັງຄົມຂອງເມືອງແບງຂອງພວກເຮົານີ້ເນາະ ອີງໃສ່ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 3 ຂອງເມືອງ ໃນສະໄໝກອງປະຊຸມຄັ້ງທີ 12 ຂອງອົງຄະນະພັກເມືອງນີ້ ແມ່ນພວກເຮົາໄດ້ກຳນົດສາມທາງເລືອກ ເກົ້າທາງອອກຂອງການພັດທະນາເນາະ. ເຈົ້າ. ໂດຍສຸມໃສ່ການປູກການລ້ຽງ ແລະ ການຜະລິດເປັນສິນຄ້າເນາະ. ອັນຕົ້ນຕໍສິນຄ້າປາຍແຫຼມທີ່ມີມູນເຊື້ອມາ 20 ກວ່າປີນີ້ແມ່ນ ອັນທີໜຶ່ງລະແມ່ນການຜະລິດສາລີເປັນສິນຄ້າເນາະ. ປີໜຶ່ງກໍຜະລິດ 8,000 ກວ່າເຮັກຕາເນາະ. ເຈົ້າ. ຢູ່ໃນ 57 ບ້ານທົ່ວເມືອງປູກໝົດເນາະ. ແລະ ພືດອັນທີສອງເປັນພືດໃໝ່ນີ້ກໍມີມັນຕົ້ນເຂົ້າມາເນາະ. ແລະ ມັນຕົ້ນນີ້ກໍປີໜຶ່ງກໍ ສະເພາະປີນີ້ກໍປະມານ 2,000 ເຮັກຕານີ້. ເຈົ້າ. ເນາະ. ຖືວ່າແຕ່ລະປີ ແຕ່ລະປີພວກເຮົາກໍແມ່ນປູກສາລີຫັ້ນແມ່ນບໍ່? ເຈົ້າ. ແລ້ວກໍມີການສົ່ງໄປຂາຍຢູ່ທັງເມືອງທັງແຂວງໃດໆທ່ານ? ສາລີນີ້ຜ່ານມາກໍສົ່ງອອກຈີນ, ອອກຫວຽດ, ອອກໄທ ແລ້ວກໍສະໜອງໂຮງງານຫົວອາຫານຢູ່ພາຍໃນປະເທດ ກໍພາຍໃນແຂວງເນາະ. ເຈົ້າ. ສ່ວນລາຄາເດ ເຮົາໄດ້ມີການກຳນົດບໍ່ ຫຼືວ່າມີການຄຸ້ມຄອງເຂົາເຈົ້າບໍ່ ຫຼືວ່າປະຊາຊົນເຂົາເຈົ້າປູກແລ້ວກໍສົ່ງອອກໄປຂາຍຕາມທີ່ເຂົາເຈົ້າປູກໄດ້ຫັ້ນ? ລາຄາສາລີນີ້ແມ່ນເຮົາບໍ່ສາມາດກຳນົດໄດ້ເນາະ, ອີງໃສ່ລາຄາທ້ອງຕະຫຼາດເນາະ ແລະ ລາຄາຄູ່ຄ້າລະຫວ່າງປະເທດກັບລາວເຮົານີ້ເນາະ, ທຸລະກິດລາວເຮົານີ້ເນາະ. ເຈົ້າ. ອັນນີ້ຄືວ່າປະຊາຊົນເຂົາເຈົ້າຫາຄູ່ຄ້າເອງ. ເຈົ້າ. ໃນການປູກແລ້ວກໍການເອົາໄປຂາຍຕໍ່. ເຈົ້າ. ແມ່ນແຫຼະ. ແຕ່ວ່າເຫັນມາໃໝ່ນີ້ແມ່ນການປູກມັນຕົ້ນ. ດັ່ງນັ້ນຫຼາຍຄົນຫຼາຍແຂວງທີ່ເພິ່ນມີບົດຮຽນໃນການປູກມັນຕົ້ນຫັ້ນ ກໍມີຄວາມເປັນຫ່ວງກ່ຽວກັບເລື່ອງສະພາບແວດລ້ອມ. ດັ່ງນັ້ນທາງເມືອງພວກເຮົາເດ ໄດ້ມີການແນະນຳໃຫ້ທາງກະສິກຳເມືອງ ເພື່ອເປັນການແນະນຳໃຫ້ຊາວສວນປູກ ຫຼືວ່າເຕັກນິກການປູກຄືໃດແດ່ເຈົ້າ? ການປູກມັນຕົ້ນນີ້ ເຮົາກໍມີບົດຮຽນຈາກຫຼາຍບ່ອນທີ່ປູກມາກ່ອນເນາະ. ເຈົ້າ. ຖ້າປູກໄປຫຼາຍປີ ມັນກໍເຮັດໃຫ້ດິນນັ້ນເສື່ອມຄຸນນະພາບ, ແຕ່ພວກເຮົາກໍໄດ້ໃຫ້ທາງຂະແໜງກະສິກຳນີ້ເປັນຜູ້ລົງຈັດຕັ້ງຜັນຂະຫຍາຍເຜີຍແຜ່ເນາະ ຫຼັກການນຳໃຊ້ດິນກະສິກຳຫັ້ນ ໂດຍການປູກ ມີການໝູນວຽນພືດປູກ ແລະ ສະຫຼັບປູກຕາມລະດູການຫັ້ນເນາະ. ເຈົ້າ. ອັນໜຶ່ງ ອັນສອງນີ້ແມ່ນເຮົາຈະປູກຢູ່ພື້ນທີ່ທີ່ບໍ່ມີຄວາມຄ່ອຍຊັນຫຼາຍເນາະ, ເພາະວ່າຄັນເຮົາໄຖແລ້ວຈະເຮັດໃຫ້ດິນຖືກເຊາະລ້າງ ແລະ ດິນນັ້ນເສຍໄວ. ເຈົ້າ. ເຮົາຈະປູກຢູ່ຕາມຮ່ອງນ້ຳແບງເນາະ ຫຼືວ່າດິນທີ່ມີຄວາມບໍ່ຄ່ອຍຊັນຫຼາຍປານໃດ. ເຈົ້າ. ອັນນີ້ກໍຖືວ່າແມ່ນເຕັກນິກຂອງການປູກຫັ້ນ. ເຈົ້າ. ນອກຈາກສອງພືດທີ່ພວກເຮົາເຫັນວ່າປະຊາຊົນເຂົາເຈົ້າມີຂະບວນການໃນການປູກແລ້ວ, ຍັງມີພືດອັນໃດອີກບໍ່ ຫຼືວ່າຍັງມີຫັດຖະກຳໂຕໃດອີກບໍ່ທີ່ເປັນສ້າງຊື່ສຽງໃຫ້ກັບທາງເມືອງແບງຂອງເຮົາ? ເຈົ້າ. ສ່ວນນອກຈາກສອງພືດທີ່ປູກຈຳນວນຫຼາຍແລ້ວ ກໍຍັງມີພືດອື່ນເນາະ ທີ່ປະຊາຊົນເຮົາຍັງປູກ. ສ່ວນຫຼາຍແມ່ນການຜະລິດສະບຽງອາຫານ ກໍແມ່ນປູກເຂົ້ານາປີ, ເຂົ້ານາແຊງ ແລ້ວກໍໝາກເດືອຍເນາະ ແລ້ວກໍຜະລິດ ປູກຮ່ວມມືກັບທຸລະກິດພາຍໃນ ແລະ ຕ່າງປະເທດ ໃນການປູກພືດລະດູແລ້ງເນາະ ເປັນພືດຕະກຸນຖົ່ວ ເປັນຕົ້ນແມ່ນຖົ່ວເຫຼືອງ, ຖົ່ວເບີເນາະ, ໝາກໂມ ເພື່ອສົ່ງອອກຂາຍຕ່າງປະເທດເນາະ. ໂຕນີ້ເຮົາປູກໃນຈຳນວນເນື້ອທີ່ແຕ່ລະພືດນີ້ໜ້ອຍຫຼາຍປານໃດທ່ານ? ຄືປີຜ່ານມານີ້ ໝາກຖົ່ວເຫຼືອງນີ້ແມ່ນເຮົາປູກຮອດ 400 ກວ່າເຮັກຕາເນາະ. ໝາກໂມກະ 400 ກວ່າເຮັກຕາ ແລ້ວກະມີໝາກຖົ່ວເບີກະປະມານ 100 ກວ່າເຮັກຕາເນາະ. ເຈົ້າ ຖືວ່າບັນດາພືດທີ່ພວກເຮົາປູກພາຍໃນເມືອງ ກະຖືວ່າມີປະລິມານ ຫຼືວ່າຈຳນວນກະ ຖືວ່າຕາມລະດູການຕ່າງໆຫັ້ນ ແຕ່ວ່າພວກເຮົາມາສະເລ່ຍເລື່ອງລາຍຮັບເດ ເຂົ້າທາງເມືອງພວກເຮົານີ້ ເຫັນວ່າປະຊາຊົນໄດ້ມີລາຍຮັບນ້ອຍຫຼາຍປານໃດທ່ານ? ກໍຖືວ່າເປັນລາຍຮັບທີ່ພົ້ນເດັ່ນຫັ້ນແຫຼະ ແລ້ວກໍຖືວ່າປະຊາຊົນນີ້ກໍສາມາດມີລາຍຮັບຫຼາຍເນາະ ໃນຄົວເຮືອນໜຶ່ງນີ້ ຄືສາລີນີ້ ຄົວເຮືອນທີ່ເຮັດຫຼາຍນີ້ກໍໄດ້ເປັນ 70-80 ລ້ານ 100 ກວ່າລ້ານເນາະ ຕໍ່ຄົວເຮືອນເນາະ. ເຈົ້າ ນອກຈາກທີ່ເປັນລາຍຮັບເຂົ້າຈັ່ງຊັ້ນແລ້ວ ເຮົາຍັງມີຫັດຖະກຳຕ່ຳຫູກຂອງບ້ານສາມກາງນີ້ ດັ່ງນັ້ນຢາກໃຫ້ທ່ານເວົ້າໃຫ້ຟັງໜ້ອຍໜຶ່ງວ່າ ທາງເມືອງເຮົາໄດ້ໃຫ້ຄວາມສຳຄັນ ແລະກະຊຸກຍູ້ສົ່ງເສີມກຸ່ມຫັດຖະກຳດັ່ງກ່າວນີ້ຄືຈັ່ງໃດເຈົ້າ? ເຈົ້າ ຕໍ່ກັບວຽກງານການສົ່ງເສີມຫັດຖະກຳນີ້ ແມ່ນເມືອງພວກເຮົາກໍໄດ້ເອົາໃຈໃສ່ໃຫ້ເປັນວຽກບຸລິມະສິດໜຶ່ງເນາະ ທີ່ສຳຄັນ ເປັນຕົ້ນແມ່ນຫັດຖະກຳຜ້າຝ້າຍເນາະ. ບ້ານສາມກາງນີ້ ຄັນຊິເວົ້າແທ້ ເມືອງແບງເຮົານີ້ກໍເປັນເມືອງທີ່ຫັດຖະກຳຝ້າຍ ເຜົ່າລືເນາະ ເຜົ່າໄທຂາວ ເຜົ່າລືເນາະ ທາງລຽບເສັ້ນທາງລົດນີ້ເກືອບວ່າແມ່ນເຮັດຫັດຖະກຳໝົດເນາະ ຕ່ຳຜ້າຝ້າຍຈະແມ່ນຜ້າເສື່ອເນາະ ຜ້າປູໂຕະ ແລ້ວກະຜ້າຊຸດຂອງເຜົ່າລືຫັ້ນ ເຈົ້າ ເນາະ ແລະພວກເຮົາກໍໄດ້ຮັບກາໄມ້ໂອດອບ ມີສາມຜະລິດຕະພັນເນາະ ມີຜ້າຝ້າຍສາມກາງ ແລ້ວກໍມີຖົງປຽດບ້ານມ່າງ ແລ້ວກໍມີປັ້ນດິນເຜົາບ້ານຍໍ້ ທີ່ເປັນສິນຄ້າໂອດອບຂອງເມືອງ. ແລະໃນນັ້ນ ເມືອງແບງຂອງພວກເຮົາກໍໄດ້ກຳນົດເອົາງານປະເພນີຜ້າຝ້າຍພື້ນເມືອງປະຈຳປີເນາະ ເປັນງານຂອງເມືອງແບງເນາະ. ເຈົ້າ ໃນທຸກໆປີຈະຈັດຂຶ້ນຢູ່ໃນຊ່ວງວັນທີ 25 ເຖິງທີ 2 ທັນວາຂອງທຸກໆປີ. ແລະພວກເຮົາກໍຈະມີການສະເຫຼີມສະຫຼອງກັນມາ 6-7 ວັນນີ້ ຄົບງັນກັນຕະຫຼອດ ເຈົ້າ ຄືນນັ້ນແຫຼະເນາະ ກໍເພື່ອດຶງດູດເອົາແຂກຢູ່ພາຍໃນ ແລະຕ່າງປະເທດເນາະ ເຂົ້າມາທ່ຽວຊົມໂຕນີ້ນຳແຕ່ລະປີ. ຖືວ່າເປັນປະເພນີຂອງເມືອງ. ເຈົ້າ ເປັນງານປະເພນີຂອງເມືອງ. ເຈົ້າ ເພາະວ່າເມືອງອື່ນເຂົາເຈົ້າຈະເອົາບຸນຊ່ວງເຮືອບໍ່ ຫຼືເມືອງອື່ນໆ ອັນນ່າ ອັນປະເພນີອັນນັ້ນອັນນີ້ ແຕ່ເມືອງເຮົານີ້ກໍ ປະຊາຊົນກໍບໍ່ເຄີຍພາຍເຮືອເນາະ ແລ້ວກໍນ້ຳກໍໜ້ອຍແດ່ ພວກເຮົາກໍກຳນົດເອົາບຸນຜ້າຝ້າຍນີ້ ກໍຜ່ານມາກໍເຫັນວ່າໄດ້ຮັບການຕອບຮັບຢູ່ພາຍໃນ ແລະຕ່າງປະເທດ. ເຈົ້າ ສ່ວນຜ້າຝ້າຍເຮົານີ້ກໍສົ່ງອອກໄປຂາຍຕ່າງປະເທດຢູ່ວຽງຈັນ ແລ້ວກໍຄືວ່າມີຕະຫຼາດຮອດຍີ່ປຸ່ນເນາະ. ເຈົ້າ ກໍຖືວ່າຂຸດຄົ້ນທ່າແຮງ ອັນໃດທີ່ພວກເຮົາມີ ເຈົ້າ ກໍເປັນໃຫ້ມັນເປັນຜະລິດຕະພັນທີ່ພົ້ນເດັ່ນຂອງເມືອງພວກເຮົານີ້ເນາະ. ເຈົ້າ ດັ່ງນັ້ນເມື່ອພວກເຮົາເຫັນວ່າສາມສີ່ອັນທີ່ທ່ານໄລ່ມາຫັ້ນ ກໍຖືວ່າເປັນອັນພົ້ນເດັ່ນຂອງທາງເມືອງພວກເຮົາ. ເຈົ້າ ດັ່ງນັ້ນແຜນການຕໍ່ໜ້າເດ ເຮົາຈະໄດ້ມີການ ເຂົາເອີ້ນວ່າເອົາເຂົ້າໃນແຜນການແຜນງານຂອງທາງເມືອງເຮົາແນວໃດ ເພື່ອວ່າເປັນການຊຸກຍູ້ສົ່ງເສີມໃຫ້ເຂົາເຈົ້າເຮັດເປັນຂະບວນໃຫ້ມັນຟົດຟື້ນໜັກຂຶ້ນກວ່າເກົ່າ. ເຈົ້າ ສຸມໃນຕໍ່ໜ້ານີ້ແມ່ນພວກເຮົາຈະສຸມໃສ່ການ ເວົ້າເຖິງການປູກການລ້ຽງ ແມ່ນພວກເຮົາຈະສຸມໃສ່ການຜະລິດສະບຽງອາຫານໃຫ້ກຸ້ມກິນເນາະ ເປັນຕົ້ນແມ່ນການປູກເຂົ້າເນາະ ແລະອັນທີສອງນີ້ສຸມໃສ່ການຜະລິດສິນຄ້າ ໃຫ້ພໍ່ແມ່ປະຊາຊົນນີ້ມີລາຍຮັບ ແລະແກ້ໄຂຄວາມທຸກຍາກ. ພືດຫຼັກໆກໍແມ່ນສືບຕໍ່ສົ່ງເສີມການປູກສາລີເນາະ ແລ້ວກະອັນທີສອງກໍມັນຕົ້ນ ແລະມັນຕົ້ນນີ້ແມ່ນ ປັດຈຸບັນນີ້ແມ່ນພວກເຮົາຈະດຶງດູດເອົາບໍລິສັດມາລົງທຶນສ້າງຕັ້ງໂຮງງານຂະໜາດໃຫຍ່ ເຈົ້າ ຢູ່ເມືອງແບງຂອງພວກເຮົານີ້ເນາະ. ດຽວນີ້ກຳລັງຢູ່ໃນຂັ້ນຕອນແກ້ໄຂໄກ່ເກ່ຍ ແລະການຊົດເຊີຍດິນຕັ້ງໂຮງງານນີ້ເນາະ. ສ່ວນຫັດຖະກຳຫັ້ນແມ່ນພວກເຮົາຈະສືບຕໍ່ສົ່ງເສີມຮັກສາມູນເຊື້ອກ່ຽວກັບສິນຄ້າຫັດຖະກຳຜ້າຝ້າຍພື້ນເມືອງແບງທີ່ເປັນປະເພນີ ແລະເປັນອັນທີ່ມີບົດບາດ ມີຊື່ສຽງໂດ່ງດັງແລ້ວຫັ້ນເນາະ. ໂດຍພວກເຮົາຈະເສີມຂະຫຍາຍໃຫ້ມັນກວ້າງອອກ ແລະໃຫ້ມັນເປັນອາຊີບຫຼາຍຂຶ້ນ ໂດຍພວກເຮົາຈະຫັນໃສ່ໃຫ້ທາງຂະແໜງກະສິກຳໄປຈັດສັນທີ່ດິນໃຫ້ພໍ່ແມ່ປະຊາຊົນທີ່ຜະລິດຝ້າຍຫັ້ນເນາະ ແລະໃຫ້ມີກຸ່ມປູກໂດຍສະເພາະເນາະ ກຸ່ມປູກຝ້າຍເນາະ ແລ້ວກະສາມາດເກັບດອກຝ້າຍນີ້ມາໃຫ້ກຸ່ມຜະລິດເປັນເສັ້ນຝ້າຍຫັ້ນ ທີ່ເຮັດແຍກເປັນກຸ່ມເນາະ ແລະຜະລິດເປັນເສັ້ນຝ້າຍ ແລ້ວກະເພື່ອມາຂາຍໃຫ້ກຸ່ມ ທີ່ເອົາມາຍ້ອມ ແລ້ວກໍຕ່າງຫູກເປັນແຜ່ນແພເພື່ອສົ່ງອອກ. ເຈົ້າ ແຕ່ວ່າຖ້າເມືອງໃດ ຫຼືວ່າແຂວງໃດ ເພິ່ນເຫັນວ່າທາງເມືອງເຮົາມີບົດຮຽນແລ້ວ ເພິ່ນຢາກມາຖອດຖອນບົດຮຽນນີ້ ເຮົາພໍຈະໄດ້ມີການແລກປ່ຽນປະສົບການຕົງນີ້ໃຫ້ທາງເມືອງແຂວງອື່ນອີກບໍ່ເຈົ້າ? ຕໍ່ກັບບັນຫານີ້ແມ່ນພວກເຮົາກໍຍິນດີເນາະ ຖ້າວ່າຢູ່ພາຍໃນ ແລະ ຕ່າງປະເທດທີ່ມີຄວາມສົນໃຈຢາກມາພົບມາເຫັນ ມາແລກປ່ຽນບົດຮຽນ ກະເມືອງເຮົາກະພ້ອມແລ້ວທີ່ຈະໃຫ້ຄວາມຮ່ວມມື ແລ້ວກະພ້ອມແລ້ວທີ່ຈະສະໜັບສະໜູນເນາະ. ເຈົ້າ. ທຸກຢ່າງຫັ້ນແຫຼະເນາະ. ອັນນີ້ກໍຖືວ່າເປັນອີກຂໍ້ມູນໜຶ່ງທີ່ທາງລາຍການພວກເຮົານຳມາສະເໜີ. ແຕ່ວ່າອີກວຽກງານໜຶ່ງທີ່ມີຄວາມສຳຄັນໃນປັດຈຸບັນນີ້ ແຕ່ລະເມືອງກໍແມ່ນຄວາມຂຸ້ນຂ້ຽວ ຫຼືວ່າຄວາມກະກຽມໃນການກະກຽມໃນແກ່ກອງປະຊຸມສຳຄັນຂອງພັກນີ້. ດັ່ງນັ້ນທາງເມືອງພວກເຮົາໄດ້ມີການກະກຽມຄືແນວໃດແດ່ແລ້ວເຈົ້າ? ຕໍ່ກັບການກະກຽມກອງປະຊຸມສຳຄັນຂອງພັກເຮົານີ້ ເມືອງພວກເຮົາກໍໄດ້ເອົາໃຈໃສ່ເນາະ ໃນການ ບັນຫາສຳຄັນແມ່ນພວກເຮົາກໍໄດ້ເອົາໃຈໃສ່ໃນການສຶກສາອົບຮົມການເມືອງແນວຄິດເນາະ ແລ້ວກໍນຳເອົາເນື້ອໃນນິຕິກຳຂອງເອກະສານຕ່າງໆ ລົງຮ່ຳຮຽນເຊື່ອມຊຶມຢູ່ຮາກຖານໃຫ້ທົ່ວເຖິງຫັ້ນນະ ໃຫ້ໃກ້ຊິດຕິດແທດ ແລະ ແທດເຖິງເນາະ. ອັນນີ້ເປັນບັນຫາທີໜຶ່ງເນາະ. ແລະ ບັນຫາທີສອງນີ້ແມ່ນພວກເຮົາເອົາໃຈໃສ່ເນາະ ປັບປຸງຮາກຖານພັກເນາະ ຈຳນວນ 100 ກວ່າຮາກຖານພັກນີ້ ມາຮອດປັດຈຸບັນນີ້ແມ່ນສຳເລັດຮອດປະມານ 96 97 ສ່ວນຮ້ອຍແລ້ວເນາະ ການປັບປຸງຮາກຖານພັກເນາະ. ແລະ ປັດຈຸບັນນີ້ແມ່ນພວກເຮົາພວມກະກຽມຮ່າງເນື້ອໃນເອກະສານ ເພື່ອປະກອບລາຍງານຕໍ່ກອງປະຊຸມໃຫຍ່ນັ້ນ ຈະເປັນຮ່າງລາຍງານການເມືອງເນາະ ແລ້ວກະແຜນພັດທະນາເສດຖະກິດສັງຄົມຂອງເມືອງນີ້ ຖືວ່າມາປັດຈຸບັນນີ້ກໍໄດ້ມາຜ່ານກັນລອບທີໜຶ່ງ ເຊິ່ງແມ່ນຜ່ານມື້ວານນີ້ຫັ້ນເນາະ. ເຈົ້າ. ຖືວ່າສຳເລັດລະດັບ 70 ກວ່າເປີເຊັນແລ້ວເນາະ. ເຈົ້າ. ເຈົ້າ. ຖືວ່າຜົນງານທີ່ທ່ານໄດ້ຍົກຂຶ້ນມານີ້ ກໍຖືວ່າເປັນຜົນງານລວມ ເຈົ້າ ພາຍໃຕ້ການນຳພາຂອງຄະນະພັກ ທີ່ໄດ້ມີການຈັດຕັ້ງປະຕິບັດກັນມາ. ແຕ່ກໍຢາກໃຫ້ທ່ານຍົກໃຫ້ເຫັນວ່າ ວຽກງານພັກນີ້ນະ ມັນມີຄວາມໝາຍສຳຄັນແນວໃດໃນການຊີ້ນຳນຳພາວຽກງານຕໍ່ໆໄປ ໂດຍສະເພາະທຸກຂັ້ນນີ້ເຈົ້າ? ຊັ້ນຕໍ່ກັບບັນຫານີ້ ວຽກງານພັກນີ້ມີຄວາມສຳຄັນຫຼາຍເນາະ ໃນການນຳພາຊີ້ນຳພາຍໃນເມືອງນີ້ ຍ້ອນວ່າວຽກງານພັກເນາະ ເປັນຜູ້ກຳນົດແນວທາງເພື່ອໃຫ້ຂະແໜງການໄປກຳນົດເປັນທິດທາງແຜນການ ແຜນພັດທະນາ ເພື່ອຜັນຂະຫຍາຍໃນການຈັດຕັ້ງປະຕິບັດເນາະ. ສຳລັບໂຕນີ້ ຕໍ່ກັບບັນຫານີ້ ມັນຈຳເປັນຕ້ອງໄດ້ເອົາໃຈໃສ່ໃນການເຜີຍແຜ່ເນາະ ທາງດ້ານນິຕິກຳເນາະ ການສຶກສາອົບຮົມການເມືອງແນວຄິດ ແລ້ວກໍການປັບປຸງຮາກຖານພັກເນາະ ການກຳນົດບຸກຄະລາກອນເຂົ້າຕຳແໜ່ງງານ ເພື່ອກຳນົດເຂົ້າໃນກອງປະຊຸມໃຫຍ່ຄັ້ງທີ 13 ຂອງຄະນະພັກເມືອງນີ້ ເຮົາໄດ້ບຸກຄະລາກອນທີ່ມີຄວາມຮູ້ ຄວາມສາມາດ ທີ່ມີຄວາມໜັກແໜ້ນ ໄດ້ບຸກຄະລາກອນທີ່ໄດ້ຜ່ານການກໍ່ສ້າງ ທີ່ໄດ້ຜ່ານການຝຶກຝົນຫຼໍ່ຫຼອມເຂົ້າໃນຕົວຈິງ ແລ້ວກະໄດ້ຜ່ານການຍົກລະດັບທາງດ້ານທິດສະດີວິຊາສະເພາະ ເພື່ອມາຂັບເຄື່ອນຢູ່ບັນດາຂະແໜງການ ເພື່ອເຮັດໃຫ້ການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 13 ນີ້ມີຜົນສຳເລັດ. ເຈົ້າ. ວຽກງານພັກກໍບໍ່ແມ່ນວຽກງານຂອງສະຫາຍໜຶ່ງສະຫາຍດຽວ ເປັນວຽກງານລວມ. ເຈົ້າ. ດັ່ງນັ້ນ ການທີ່ຈະກ້າວສູ່ ຫຼືວ່າເຂົ້າພ້ອມກັນ ກໍຕ້ອງໄດ້ມີຄວາມສາມັກຄີພາຍໃນບັນດາສະຫາຍທີ່ເຮັດວຽກໃນພັກນີ້. ເຈົ້າ. ຕ້ອງຂໍຂອບໃຈທ່ານຫຼາຍໆ ທີ່ສະຫຼະເວລາມາໃຫ້ສຳພາດໃນລາຍການຄົ້ນຫາມາເລົ່າຂອງພວກເຮົາໃນວັນນີ້. ເຈົ້າ. ຂອບໃຈ. ເຈົ້າ. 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 ທ່ານຜູ້ຊົມທີ່ເຄົາລົບ, ການໂອ້ລົມແມ່ນສິ້ນສຸດພຽງເທົ່ານີ້. ຖືວ່າເມືອງແບງກໍຖືເປັນອີກເມືອງໜຶ່ງທີ່ມີທ່າແຮງຫຼາຍດ້ານ, ໂດຍສະເພາະແມ່ນເວົ້າເລື່ອງການປູກຝັງ ແລະ ຫັດຖະກຳ. ດັ່ງນັ້ນ ທາງລາຍການຂອງເຮົາໄດ້ມີການນຳສະເໜີໃຫ້ທຸກຄົນໄດ້ຮັບຮູ້ນຳກັນ. ເວລາໝົດແລ້ວ, ຂ້າພະເຈົ້າພ້ອມກັບແຂກຮັບເຊີນ ລາທ່ານຜູ້ຊົມໄປກ່ອນ. ສະບາຍດີ.